ໃນຕອນເຊົ້າຂອງວັນທີ 15 ພຶດສະພາ 2015 ແລ້ວນີ້ ຢູ່ທີ່ບ້ານຄົງນ້ອຍ ກຸ່ມຄົງ ເມືອງຄົງເຊໂດນ, ຫ້ອງການກະສິກຳ ແລະ ປ່າໄມ້ເມືອງຄົງເຊໂດນ ແຂວງສາລະວັນ ໄດ້ຈັດພິທີການເປີດຂະບວນການຜະລິດກະສິກຳ ແລະ ປ່າໄມ້ ລະດູຝົນສົກປີ 2015 ຂຶ້ນຢ່າງເປັນທາງການ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສີເຮັງ ຫອມສົມບັດ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງສາລະວັນ, ທ່ານຕາງໜ້າຈາກກະຊວງ, ທ່ານເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ຮອງພະແນກກະສິກຳ ແລະ ປ່າໄມ້ແຂວງ ແລະ ເມືອງ, ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ ແລະ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານຢ່າງຫຼວງຫຼາຍ. ໃນວາລະທີ່ດຳເນີນພິທີການໃນຄັ້ງນີ້, ທ່ານ ສີວັນປະກອນ ວົງບຸນທັນ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ຂຶ້ນຜ່ານບົດລາຍງານ 6 ເດືອນຕົ້ນປີ ແລະ ແຜນ 6 ເດືອນທ້າຍປີ, ໂດຍສະເພາະວຽກງານຊຸກຍູ້ສົ່ງເສີມການຜະລິດລະດູແລ້ງ ສົກປີ 2014-2015 ນີ້ ຕາມເນື້ອທີ່ແຜນການ 4,000 ກວ່າເຮັກຕາ, ແຕ່ສາມາດປະຕິບັດໄດ້ 3,400 ກວ່າເຮັກຕາ ຫຼື ເທົ່າກັບ 84.65 ສ່ວນຮ້ອຍ, ທຽບໃສ່ເນື້ອທີ່ແຜນການແມ່ນຫຼຸດຄາດໝາຍ 15.35 ສ່ວນຮ້ອຍ ຫຼື ເທົ່າກັບເນື້ອທີ່ 620 ເຮັກຕາ. ສາເຫດທີ່ພາໃຫ້ຫຼຸດຄາດໝາຍ ຍ້ອນວ່າຫົກໂຄງການທີ່ບໍ່ໄດ້ຈັດຕັ້ງປະຕິບັດ ເນື່ອງຈາກວ່າເຄື່ອງຈັກເປ່ເພ, ຄອງບໍ່ໄດ້ຕາມມາດຕະຖານ, ປະຊາຊົນບາງບ້ານແມ່ນກຽມໃສ່ເກັບກູ້ມ້ຽນມັນຕົ້ນ. ມາຮອດປັດຈຸບັນນີ້, ການເກັບກ່ຽວເຂົ້ານາແຊງໄດ້ 2,600 ກວ່າເຮັກຕາ ໃນ 24 ໂຄງການ, ສະເລ່ຍຜົນຜະລິດ 12,000 ກວ່າຕັນ ຫຼື ເທົ່າກັບ 78 ສ່ວນຮ້ອຍ ຖ້າທຽບໃສ່ເນື້ອທີ່ແຜນການ. ສຳລັບການເກັບກູ້ມ້ຽນມັດເຂົ້ານາແຊງ ແລະ ພືດຜັກຕ່າງໆ ແມ່ນຈະໃຫ້ສຳເລັດໃນທ້າຍເດືອນພຶດສະພາ. ນອກຈາກການປູກຝັງຕາມລະດູການແລ້ວ, ຍັງໄດ້ສົ່ງເສີມຈັດສູດຝຶກອົບຮົມໃຫ້ແກ່ຊາວກະສິກອນ ໃນການປູກເຂົ້ານາດຳ, ນາຢອດ ແລະ ນາຫວ່ານ, ການເຮັດນ້ຳບີອີຫອຍ, ການເຮັດນ້ຳສະໝຸນໄພຮັກສາສຸຂະພາບສັດ, ສະໝຸນໄພໄລ່ແມງໄມ້ ແລະ ການເຮັດຝຸ່ນບົ່ມຈາກເຟືອງ. ວຽກງານປ່າໄມ້, ສວນກ້າໃນແຕ່ລະໄລຍະ. ສວນກ້າໃນໄລຍະຜ່ານມາ ສາມາດກ້າໄດ້ 7,500 ກວ່າເບ້ຍ. ວຽກງານລ້ຽງສັດ, ການປະມົງ ໃນນີ້ ສັກຢາປ້ອງກັນພະຍາດສັດໄດ້ທັງໝົດ 7,000 ກວ່າໂຕ. ຈາກນັ້ນກໍໄດ້ຮັບການຜ່ານແຜນການສຸມໃສ່ປູກເຂົ້ານາປີ ແລະ ພືດຜັກຕ່າງໆ, ໂດຍສະເພາະນາປີປີນີ້ ຕາມແຜນຄາດໝາຍສູ້ຊົນໃນທົ່ວເມືອງ ແມ່ນ 17,000 ກວ່າເຮັກຕາ, ມີເກົ້າກຸ່ມບ້ານ, 87 ບ້ານ, 11,000 ກວ່າຄອບຄົວ. ຄາດຄະເນສະມັດຕະພາບ 4 ຕັນເຄິ່ງຕໍ່ເຮັກຕາ ແລະ ເນື້ອທີ່ແຜນການປູກພືດລະດູຝົນ 3,000 ກວ່າເຮັກຕາ. ຄາດຄະເນຜົນຜະລິດ 42,000 ກວ່າຕັນ, ມີ 10,000 ກວ່າຄອບຄົວ. ໃນຕອນທ້າຍ, ບັນດາທ່ານທີ່ເຂົ້າຮ່ວມໃນພິທີການເປີດຂະບວນການຜະລິດກະສິກຳ ແລະ ປ່າໄມ້ໃນລະດູຝົນ ກໍເຂົ້າສູ່ພິທີຕັດແຖບຜ້າ, ປ່ອຍໝາກປົມເປົາ ແລະ ລັ່ນຄ້ອງເກົ້າບາດ ໂດຍທ່ານ ສີເຮັງ ຫອມສົມບັດ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງສາລະວັນ ເພື່ອເປັນສິລິມົງຄຸນ ແລະ ຄອບບອກເຈົ້າຖິ່ນເຈົ້າຖານ ຈົ່ງຮັບຮູ້ວ່າ ລະດູການຜະລິດນາປີມາຮອດແລ້ວ, ຂໍຈົ່ງມີແຕ່ໂຊກແຕ່ໄຊ, ປາສະຈາກໄພຮຸກຮາມທາງດ້ານສິ່ງແວດລ້ອມຕ່າງໆ ແລະ ຈົ່ງໄດ້ຮັບແຕ່ໝາກແຕ່ຜົນຢ່າງເຕັມເມັດເຕັມໜ່ວຍ. ຈາກນັ້ນບັນດາທ່ານການນຳທຸກພາກສ່ວນ ພ້ອມດ້ວຍພະນັກງານວິຊາການ ແລະ ພໍ່ແມ່ປະຊາຊົນຊາວນາ ກໍລົງສູ່ພາກປະຕິບັດຕົວຈິງ ໃນການເຮັດນາຫວ່ານ, ນາຢອດ ແລະ ໄຖນາຢ່າງເປັນຂະບວນການຟົດຟື້ນ.